ຖືວ່າເພິ່ນສານໄດ້ທຸກຄົນ ໜຶ່ງ ສະຫວິງ ສອງ ຄອງທຸກຄົນ ສາມ ກະຍັງທຸກຄົນ ແລ້ວກະສີ່ ໝຸຍ ແລ້ວກະຫ້າ ກົບທຸກຄົນເອີຍ. ຖືວ່າພໍສົມຄວນທຸກຄົນເອີຍ. ອັນຂ້ອຍລະບໍ່ເປັນຈັກຢ່າງ ກູດົງເຄິ່ງກໍເປັນບໍ? ເພິ່ນເອົາມາເບິ່ງ ເພິ່ນເອົາມາເບິ່ງອີກທຸກຄົນເອີຍ. ເອົາ ທັກທາຍສະບາຍດີ ແລະ ສະຫວັດດີເພື່ອນໆສູ່ຄູ່ສູ່ຄົນທີ່ຕິດຕາມຮັບຊົມຊ່ອງສັນຍານລູກມະນາໃນຂະນະນີ້. ຕອນນີ້ຂ້ອຍກໍມາເປີດຄລິບຢູ່ທີ່ເລົ້າທຸກຄົນເດີ ເລົ້າດົງນາທຸກຄົນ. ກ່ອນອື່ນກະຂໍຂອບບຸນຂອບຄຸນເພື່ອນໆທີ່ຮັບຊົມເປັນເລື້ອຍມາທຸກຄົນ. ມື້ນີ້ຂ້ອຍຊິພາເພື່ອນໆໄປເບິ່ງໄປຊົມໝໍລຳທຸກຄົນເດີ ໝໍລຳຍຸກເກົ່າ. ກ່ອນໄປກໍຂ້າມສະພານນີ້ໄປທຸກຄົນ ໜ້າກົວທຸກຄົນ ສຽວມາກໆ ໜ້າກົວທຸກຄົນ. ແຕ່ຍັງໄຄທຸກຄົນ ແຕ່ຍັງໄຄ ແຕ່ມີແປ້ນ ຊິຫັກມື້ໃດກໍບໍ່ຮູ້ທຸກຄົນ. ເອົາ ໄປນຳກັນທຸກຄົນ. ພໍມາຮອດທາງໄຄແນ່ທຸກຄົນເດີ ໂລ່ງອົກແນ່. ພໍມາຮອດສວນຫວາຍເພິ່ນທຸກຄົນ ນີ້ຄືຫວາຍທຸກຄົນ ເພິ່ນປູກໄວ້ທຸກຄົນເດີ. ມີສວນກ້ວຍທຸກຄົນເດີ. ຫວາຍໝໍລຳທຸກຄົນ ເພິ່ນປູກໄວ້ ຍອດງາມໆທຸກຄົນ ເປັນສວນທຸກຄົນເດີ. ເພິ່ນບໍ່ໄດ້ອະນາໄມຫຍ້າທຸກຄົນ ນາເພິ່ນກໍບໍ່ໄກທຸກຄົນເດີ. ໝໍລຳກໍເພິ່ນກໍຢູ່ທົ່ງໄຮ່ທົ່ງນາ. ນີ້ກໍກໍຫວາຍທຸກຄົນ ກໍຫວາຍ ຖືວ່າສວນນີ້ເຕັມໄປດ້ວຍຫວາຍທຸກຄົນ ເຍອະແຍະ ຫວາຍຂົມທຸກຄົນເດີ ມາອ້ອມ. ໄປນຳກັນທຸກຄົນ. ມີຕົ້ນໄມ້ໃຫຍ່ທຸກຄົນ ໄມ້ຢາງທຸກຄົນເດີ ເພິ່ນຈົ່ງໄວ້ ສິດທິຫວງຫ້າມຂອງເພິ່ນ. ບັນຍາກາດຕາມເລົ້າຕາມແລທຸກຄົນເດີ. ຖືວ່າຂ້ອຍກະຍ່າງມາເກືອບ 1 ກິໂລທຸກຄົນ ມາຮອດເຖິງເພິ່ນລະ ໝໍລຳ. ດຽວນີ້ເພິ່ນກະສານໂມ້ຍທຸກຄົນເດີ ໝໍລຳ ແບບໝໍລຳພື້ນບ້ານທຸກຄົນເດີ ໝໍລຳພື້ນບ້ານແຕ່ຍຸກເກົ່າໆທຸກຄົນເດີ. ເພິ່ນເຄີຍລຳແບບວ່າຫຼາຍຄົນກໍນິຍົມທຸກຄົນ ກໍຂຶ້ນໄປເບິ່ງ. ອັນນີ້ທີ່ພັກລ້າງເຖງທຸກຄົນ ໜ້າຊື່ນຊົມທຸກຄົນ. ບ່ອນນັ່ງໂຕະ ນັ່ງໂຕະ ບ່ອນກາງອູ້ກາງຫຍັງທຸກຄົນເດີ. ຢູ່ທົ່ງໄຮ່ທົ່ງນາ ບັນຍາກາດກໍປະມານນີ້ທຸກຄົນເດີ. ເພິ່ນກຳລັງສານໂມ້ຍທຸກຄົນເດີ ສານໂມ້ຍແບບວ່າໂຫດທຸກຄົນ. ນີ້ບັນຍາກາດທົ່ງໄຮ່ທົ່ງນາທຸກຄົນ. ຂຶ້ນໄປຫາເພິ່ນຈັກກ່ອນ. ບັນໄດຂຶ້ນເຖງເພິ່ນທຸກຄົນເອີຍ ກໍປະມານນີ້ລະ. ເພິ່ນກຳລັງຈັກ ກຳລັງສານ ເພິ່ນກຳລັງສານທຸກຄົນເອີຍ. ສະບາຍດີແມ່ຕູ້. ສະບາຍດີ. ໂອ້ ເນາະ ສານໂມ້ຍທຸກຄົນ. ໂດຍ ໂດຍ ຫຼາຍປີແລ້ວ. ໂອ້ ເພິ່ນກໍທຳມາຫຼາຍປີແລ້ວ ເພິ່ນວ່າເນາະ. ໂດຍ ອາຊີບຊາວນາ ປະຊາຊົນຄົນລະເມືອງ ທາງໄປນີ້ແຫຼະ. ມັນບໍ່ເຮັດກໍບໍ່ໄດ້. ໄມ້ຫຍັງນີ້? ໄມ້ພຸງ. ເອີ ໄປເອົາຢູ່ໃສ? ເອົາຢູ່ພູພຸ້ນບໍ? ປ່າແປວພຸ້ນແຫຼະ. ບໍ ນີ້ບໍ່ມີດອກ ນີ້ມັນບໍ່ເຖິງ. ຍາວເປັນແມັດເພິ່ນວ່າຈັ່ງໃດເນາະ? ແມັດປາຍ. ແຕ່ມັນບໍ່ລົມແນ່ ລົມ. ບໍ່ ເພິ່ນສານໃຫ້ລູກໃຫ້ຫຼານທຸກຄົນເລີຍ ລູກຫຼານ ແບບລູກຫຼານເພິ່ນບໍ່ມີຮູດໜຶ້ງເຂົ້າ ແລ້ວກະເພິ່ນວ່າ ໂອ້ຍ ສານແນ່ໆ ເພິ່ນກະສານແບບນັ້ນນະ ແບບລູກຫຼານມີນ້ຳຈິດນ້ຳໃຈ ເພິ່ນກະແບ່ງໃຫ້ເລັກໆນ້ອຍໆ ພໍໄດ້ຊື້ນົມກິນ ນົມປ໋ອງກິນທຸກຄົນເດີ. ໂດຍ ໂດຍ. ອັນນີ້ຂອງເພິ່ນສານແລ້ວທຸກຄົນ ແຕ່ເພິ່ນຍັງບໍ່ໄດ້ມີຜະໜັງໂອບທຸກຄົນ ມີສາມຊັ້ນເດ້ເນາະ. ໂດຍ. ເອົາຢາງໂອບນີ້ເນາະ ເອີ ຢ້ານມັນຜິວເນາະ. ແລ້ວມັນແລ້ວເວີຍ ສອງຊັ້ນນີ້ ຢາງ ສອງຊັ້ນເນາະ ຢາງໂຕນີ້ອີກນີ້ ເອີ ແລ້ວກໍຢາງອັນນີ້ອີກ ເອີ ຊັ້ນມັນກໍບໍ່ສຸກໄວເວີຍ. ແມ່ນລະ. ແນວນີ້ທຸກຄົນນີ້ ເຂົາເຈົ້າແບບວ່າຄົນລຸ້ນເກົ່າລຸ້ນຫຼັງ ຢາກຮູ້ແບບວ່າຈັກສານລະດັບນີ້ ຄົນລຸ້ນໃໝ່ຄືລຸ້ນຂ້ອຍກໍບໍ່ເປັນ ວ່າງ່າຍຊະ. ເວົ້າສຳລັບຕົວຂ້ອຍເອງ ແຕ່ຢູ່ບ້ານຂ້ອຍກະ ມັນກະໜ້ອຍຄົນທຸກຄົນ ສານໄດ້ແບບນີ້ ສານໂມຍບໍ່ ສານເຂົ້າບໍ່ນະ ມັນກະສ່ວນໜ້ອຍ. ບໍ່ໄດ້ດອກ ຜູ້ອາຍຸແກ່ໄດ້ ໄວລຸ້ນລະແມ່ນບໍ່ໄດ້ລະ. ຄົນລຸ້ນຫຼັງລະຮູ້ ເຄີຍ ຂະຫຍັນໄດ້ທຸກຄົນເລີຍ ຄັນບໍ່ຂະຫຍັນກໍບໍ່ໄດ້ ວ່າງ່າຍຊະ. ແຕ່ກ່ອນລາວກໍເຄີຍເປັນໝໍລຳທຸກຄົນເລີຍ ເປັນໝໍລຳແບບພື້ນບ້ານນີ້ລະ. ດຽວນີ້ລະ ຢ່າເວົ້າແຕ່ກ່ອນ ດຽວນີ້ເນາະ ດຽວນີ້ເພິ່ນກໍລຳຢູ່ ແຕ່ຢາກໃຫ້ເພິ່ນລຳໃຫ້ຟັງ ດຽວຈັ່ງລຳພຸ້ນ. ເອົາຄລິບໜ້າຢາກລຳເນາະ ເອົາຄລິບນີ້ແຫຼະ ເອົາເບິ່ງເພິ່ນສານໂມຍຊະກ່ອນເນາະ ເພິ່ນບໍ່ທັນພ້ອມເພິ່ນບອກ ຮ່າງກາຍເພິ່ນກໍເຮັດໄຮ່ເຮັດນາ ຍັງບໍ່ທັນໄດ້ພະຍາທັນເອາະທຸກຄົນເລີຍ. ຈົງໄປແລ້ວເຂົາກໍເວົ້າບໍ່ຫຍັງ. ນອນໜ້າເລີຍບໍ່ ຫຼືວ່າ ນອນພີ້ ເອີ ນອນພີ້ເລີຍເນາະ ເພິ່ນວ່ານອນພີ້ ບາງເທື່ອກໍນອນບ້ານ ຕາເບິ່ງເນາະ. ວັນສິນເພິ່ນກໍເມືອ ເອີ ວັນສິນເພິ່ນເມືອທຸກຄົນເລີຍ. ໄມ້ນີ້ທຸກຄົນເພິ່ນເອົາໄປສານ ແຕ່ວ່າເພິ່ນຈັກແລ້ວແຫຼະ ເພາະກະບໍ່ໄດ້ມາ ມາບໍ່ທັນທຸກຄົນເລີຍ ແບບຕອນເພິ່ນຈັກນະ ເພິ່ນກໍມາບໍ່ທັນ ໄມ້ພຸງທຸກຄົນ ມາແຕ່ພູທຸກຄົນເດີ. ໂອ້ ບັກໂມງທຸກຄົນ ບັກໂມງກໍຫຼາຍທຸກຄົນເດີ ປີນີ້ກໍຫຼາຍ ບັກໂມງກໍໄດ້ ຖືວ່າຖຽງນາເພິ່ນກະບັນຍາກາດເຢັນໆທຸກຄົນເດີ. ຍັງບໍ່ສົມບູນຖຽງນາ. ບ່ອນຕັກນ້ຳຕັກໃນເພິ່ນທຸກຄົນເດີ ບ່ອນຕັກນ້ຳຕັກໃນ ບໍ່ແມ່ນຕັກແບບວ່າຝົນຕົກລະລິນລົງມານີ້ທຸກຄົນ ແລ້ວເພິ່ນເອົາໄວ້ໃຊ້ ເພາະວ່າຕອນນີ້ກໍນ້ຳບໍ່ທັນໄດ້ມາທຸກຄົນ ນ້ຳກໍຝົນຕົກບໍ່ທັນແລ້ງທຸກຄົນ. ແບບນີ້ຊີວິດ ວິຖີຊີວິດຂອງຄົນບ້ານນອກຄອກນາທຸກຄົນເດີ. ຖືວ່າເພິ່ນກະບໍ່ແມ່ນເທົ່າວ່າສານໂມຍທຸກຄົນເດ້ ເພິ່ນຫຍິບກຸບກໍໄດ້ທຸກຄົນ. ນີ້ສີມືເພິ່ນລ້ວນໆທຸກຄົນ ກຸບນີ້ເພິ່ນຫຍິບເອົາເອງທຸກຄົນເດີ. ເພິ່ນແບບເພິ່ນບໍ່ໄດ້ຊື້ທຸກຄົນ ປະຢັດຕົ້ນທຶນເພິ່ນວ່າເນາະ. ໂອ້ ດີໆໆທຸກຄົນເດີ. ອັນນີ້ລ່າງຂອງ ຖືວ່າເປັນບໍລິສັດນ້ອຍທຸກຄົນເດີ. ໂອ້ ຂະຫຍັນ ຂະຫຍັນທຸກຄົນເດີ. ນີ້ວິຖີຊີວິດຂອງຄົນທຸກຄົນເດີ ຫາອາຊີບແບບງ່າຍໆທຸກຄົນ. ຕິບເຂົ້າກໍສານເປັນບໍ່? ບໍ່ ບໍ່. ເອີ ເພິ່ນວ່າບໍ່ເປັນສານຕິບເຂົ້າ ເພິ່ນເປັນແຕ່ສານໂມຍທຸກຄົນ. ກະຍັງເດ້ ເປັນ ຂອງກະຍັງ. ເອີ ຂອງກະຍັງເປັນເນາະ ເປັນຫຼາຍ. ນີ້ເພິ່ນເອົາຂອງມາໃຫ້ເບິ່ງ. ບໍ່ທຳມະດາທຸກຄົນເດີ. ອັນນີ້ກະເພິ່ນສານເອງທຸກຄົນ. ໂອ້ ດີໆໆ ສະວິງອີກ. ປໍ ຖືວ່າຈັກສານຂະຫຍັນດີທຸກຄົນເດ້. ສະວິງກະເພິ່ນສານເອງທຸກຄົນ. ກະຍັງເພິ່ນກະສານທຸກຄົນ ດີໆ ຖືວ່າເພິ່ນສານໄດ້ທຸກຄົນ ໜຶ່ງສະຫວິງ ສອງຄອງທຸກຄົນ ສາມກະຍັງທຸກຄົນ ແລ້ວກະສີ່ໝູຍ ແລ້ວກະຫ້າກຸບທຸກຄົນເອີຍ. ຖືວ່າພໍສົມຄວນທຸກຄົນເອີຍ. ຄັນຂ້ອຍລະບໍ່ເປັນຈັກຢ່າງ ກູດົງເຄິ່ງກະເປັນບໍ? ເພິ່ນເອົາມາເບິ່ງ ເພິ່ນເອົາມາເບິ່ງອີກທຸກຄົນເອີຍ. ທຸກຄົນ ອັນນີ້ກະເພິ່ນສານເອງທຸກຄົນເອີຍ. ໂອ້ ກະດົງພັດທຸກຄົນເອີຍ. ອັນນີ້ກະເພິ່ນ ສີມືເພິ່ນລ້ວນໆ ຖືວ່າຫົກຢ່າງທຸກຄົນເອີຍ. ຖືວ່າຂະຫຍັນດີທຸກຄົນ ເກັ່ງໆໆໆ ຖືວ່າຄົນຢູ່ບ້ານກະໜ້ອຍຄົນທຸກຄົນເອີຍ. ຜະລິດໄດ້ສ່ຳນີ້ທຸກຄົນ ຖືວ່າຜະລິດດ້ວຍມືທຸກຄົນ ທຸກຄົນເອີຍ. ບໍ່ແມ່ນວ່າກົງຈັກ ຖືວ່າໃຊ້ຄວາມພະຍາຍາມທຸກຄົນ ໃຊ້ຄວາມອົດທົນ ກ່ອນຊິໄດ້ຫຍັງມາກະ ມັນກະບໍ່ໄດ້ມາງ່າຍໆ. ເອົາ ຖືວ່າມາສ່ຳນີ້ກະ ຄລິບນີ້ກະຈົບສ່ຳນີ້ທຸກຄົນເອີຍ. ແລ້ວກະຂໍຂອບອົກຂອບໃຈນຳເພິ່ນເນາະ ເພິ່ນທີ່ໃຫ້ມາສາຍວິດີໂອການຖ່າຍທຸກຄົນເອີຍ ການສານ ການຈັກສານແບບພື້ນບ້ານທຸກຄົນເອີຍ. ຍັງ ຖືວ່າຍັງຮັກສາໄວ້ ຖືວ່າມາເບິ່ງໝໍລຳຈັກສານກະຖືວ່າສ່ຳນີ້ທຸກຄົນເດີ. ຂ້ອຍກະຊິໄດ້ກັບບ້ານກ່ອນທຸກຄົນເດີ. ຄລິບນີ້ກະຈົບສ່ຳນີ້ທຸກຄົນ. ຢ່າລືມຮັກແພງກັນຄືເກົ່າທຸກຄົນ ຢ່າປະຢ່າລະກັນເນາະ. ຂໍຂອບບຸນຂອບຄຸນ ເຈີກັນຄລິບໜ້າ.